ຕໍ່ໄປເຊີນທ່ານຟັງບົດຄວາມທີ່ໃສ່ຫົວເລື່ອງວ່າ ຮ່ຳຮຽນເຊື່ອມຊຶມຄຳກ່າວໄວ້ຂອງເພິ່ນ. ວັນທີ 13 ທັນວາ 2025 ເປັນໜຶ່ງໃນເຫດການປະຫວັດສາດຂອງຊາດລາວເຮົາ ນັ້ນກໍຄື ວັນເກີດຄົບຮອບ 105 ປີຂອງປະທານໄກສອນ ພົມວິຫານ ຜູ້ນຳທີ່ແສນເຄົາລົບຮັກຂອງປະຊາຊົນລາວບັນດາເຜົ່າ. ແນ່ນອນ, ການຈັດຕັ້ງສະເຫຼີມສະຫຼອງເປັນທາງການແມ່ນໄດ້ດຳເນີນມາກ່ອນໜ້ານີ້ແລ້ວໃນຫຼາຍຮູບການ. ແຕ່ອັນທີ່ພົ້ນເດັ່ນກໍຄົງແມ່ນການຈັດຕັ້ງປາຖະກະຖາເຊື່ອມຊຶມກ່ຽວກັບຮູບແບບການດຳລົງຊີວິດ ແລະ ຜົນງານຂອງເພິ່ນ. ແຕ່ທິດດີຢາກຍົກບັນຫາທີ່ເພິ່ນເຄີຍກ່າວໄວ້ກ່ຽວກັບການຈັດຕັ້ງປະຕິບັດແນວທາງນະໂຍບາຍຂອງພັກລັດ ເພື່ອໃຫ້ບັນລຸຜົນສຳເລັດສູງສຸດ. ປະທານໄກສອນ ພົມວິຫານ ກ່າວໄວ້ວ່າ, ບັນຫາການຈັດຕັ້ງປະຕິບັດມັນທັງເປັນວິທະຍາສາດ ທັງເປັນສິລະປະ. ມັນເປັນວິທະຍາສາດກໍຍ້ອນວ່າ ຢາກຈັດຕັ້ງປະຕິບັດໄດ້ດີ ແມ່ນຕ້ອງເຊື່ອມຊຶມແນວທາງ ແລະ ທັດສະນະຂອງພັກ, ຕ້ອງກຳສະພາບຕົວຈິງໃຫ້ຊັດເຈນ, ຮູ້ໄຈ້ແຍກສະພາບການຕົວຈິງຢ່າງສັດຈະວິພາກ. ຈາກນັ້ນຈຶ່ງຈະສາມາດວາງແຜນນະໂຍບາຍໂຄງການເຄື່ອນໄຫວ ແລະ ເລືອກເອົາໂຄງການທີ່ດີເລີດໄດ້. ໝາຍຄວາມວ່າໂຄງການທີ່ສິ້ນເປືອງແຮງງານໜ້ອຍສຸດ, ແຕ່ຫາກບັນລຸປະສິດທິຜົນສູງສຸດ. ບົນພື້ນຖານດັ່ງກ່າວນັ້ນ, ຈຶ່ງຈັດວາງຊັບຊ້ອນກຳລັງເຂົ້າສູ່ການກະທຳຕົວຈິງ. ບັນຫາຈັດຕັ້ງປະຕິບັດເປັນສິລະປະກໍຍ້ອນວ່າ ໃນເມື່ອໄດ້ວາງແຜນນະໂຍບາຍໂຄງການ ແລະ ຈັດວາງກຳລັງແລ້ວ, ຕ້ອງຮູ້ຈັກກຳເອົາກາລະໂອກາດທີ່ອຳນວຍ ເພື່ອເຄື່ອນໄຫວໃຫ້ຖືກກັບກາລະໂອກາດນັ້ນ. ຕ້ອງຮູ້ນຳໃຊ້, ຮູ້ສົມທົບທຸກກຳລັງ ແລະ ການເຄື່ອນໄຫວທຸກດ້ານຢ່າງເຂົ້າແກັບເຂົ້າເກຍ ແລະ ເປັນຈັງຫວະດຽວກັນ. ຮູ້ວາງນະໂຍບາຍໄມ້ງັດອອກ ໂດຍກຳແໜ້ນບັນດາການພົວພັນທາງດ້ານຜົນປະໂຫຍດ ເພື່ອປຸກລະດົມມະຫາຊົນຊຸກຍູ້ຂະບວນການໃນແຜນການເຄື່ອນໄຫວນັ້ນ ຕ້ອງມີການກຳນົດອັນໃດເປັນຈຸດໜັກ, ອັນໃດເປັນຈຸດທົ່ວໄປ ແລະ ຕ້ອງຮູ້ຊອກຮູ້ສ້າງແບບຢ່າງ ແລະ ຜັນຂະຫຍາຍແບບຢ່າງນັ້ນອອກຢ່າງກວ້າງຂວາງ. ຫາກເພື່ອນຜູ້ຟັງຕິດຕາມກອງປະຊຸມສະໄໝສາມັນຂອງສະພາແຫ່ງຊາດເທື່ອສຸດທ້າຍ ຫຼື ເທື່ອທີ 10 ຜ່ານມາ, ຈະເຫັນໄດ້ວ່າ ສະພາແຫ່ງຊາດຊຸດທີ 9 ມີຜົນງານພົ້ນເດັ່ນຫຼາຍຢ່າງ. ຜູ້ຂຽນຂໍອະນຸຍາດສັງລວມເອົາເອງ ໃນຈຸດທີ່ພໍ່ແມ່ປະຊາຊົນໃຫ້ຄວາມຊົມເຊີຍບັນດາສະມາຊິກສະພາແຫ່ງຊາດ ທີ່ໄດ້ຕາງໜ້າພວກຕົນມີຄຳເຫັນຕໍ່ກອງປະຊຸມສະພາເທື່ອສຸດທ້າຍ ຫຼື ເທື່ອທີ 10 ຂອງສະພາແຫ່ງຊາດຊຸດທີ 9 ນີ້. ອັນທີໜຶ່ງ ແມ່ນສະມາຊິກສະພາແຫ່ງຊາດຍ້ອງຍໍສັນລະເສີນການຜ່ານມະຕິກ່ຽວກັບການກໍ່ສ້າງ ແລະ ປັບປຸງກົດໝາຍ, ເພາະມັນແມ່ນພື້ນຖານທີ່ຈະສ້າງລັດເຮົາເປັນລັດແຫ່ງກົດໝາຍເທື່ອລະກ້າວ. ອັນທີສອງ ການຕິດຕາມກວດກາມະຕິຂອງສະພາແຫ່ງຊາດທີ່ມອບໃຫ້ລັດຖະບານຈັດຕັ້ງປະຕິບັດ ແມ່ນມີຄຳເຫັນຢ່າງກວ້າງຂວາງໃນທຸກບັນຫາທີ່ເຫັນວ່າຍັງຈັດຕັ້ງປະຕິບັດບໍ່ທັນໄດ້ດີເທົ່າທີ່ຄວນ. ແນ່ນອນ, ການຈັດຕັ້ງປະຕິບັດຂອງລັດຖະບານກໍມີຜົນສຳເລັດຫຼາຍດ້ານເຊັ່ນກັນ. ພຽງແຕ່ຍົກບັນຫາຂຶ້ນມານັ້ນກໍສາມາດເວົ້າໄດ້ວ່າ ບັນຫາການຈັດຕັ້ງປະຕິບັດມະຕິຂອງສະພາແຫ່ງຊາດຍັງບໍ່ທັນປະສົບຜົນສຳເລັດສູງສຸດ. ສະນັ້ນ, ຜູ້ຂຽນຈຶ່ງຂໍນຳສະເໜີຄຳກ່າວຂອງປະທານໄກສອນ ພົມວິຫານ ມາໃຫ້ພວກເຮົາໄດ້ຮ່ຳຮຽນ, ໄດ້ຄິດໄດ້ງຳວ່າ ອັນໃດຍັງບໍ່ທັນເຮັດໄດ້ດີ ເພື່ອເສີມຂະຫຍາຍຈຸດດີ, ແກ້ໄຂຂໍ້ບົກຜ່ອງໃຫ້ຫຼຸດໜ້ອຍຖອຍລົງ. ການຮ່ຳຮຽນ ແລະ ເຊື່ອມຊຶມແນວທາງນະໂຍບາຍ ແລະ ທັດສະນະຂອງພັກ ແລ້ວຮູ້ຈັກໄຈ້ແຍກສະພາບການຕົວຈິງຢ່າງສັດຈະວິພາກ ແມ່ນສິ່ງຈຳເປັນ ແລະ ສຳຄັນຢ່າງຍິ່ງສຳລັບພວກເຮົາໝົດທຸກຄົນ. ປະທານໄກສອນ ພົມວິຫານ ຍືນຍົງໃນພາລະກິດປະຕິວັດຕະຫຼອດໄປ. ທີ່ທ່ານໄດ້ຟັງຜ່ານໄປນັ້ນແມ່ນບົດຄວາມທີ່ໃສ່ຫົວເລື່ອງວ່າ ຮ່ຳຮຽນເຊື່ອມຊຶມຄຳກ່າວໄວ້ຂອງເພິ່ນ. ບົດຄວາມໂດຍ ທິດດີ.